ບາຍດີ ມື້ນີ້ເຮົາຊິໄປໃສເພິ່ນ? ໄປປາກເຊ. ໄປປາກເຊ ໄປງານຫຍັງ? ໄປງານກິລາ ແຂ່ງຂັນກິລາເຕະບານເນາະ ລະຫວ່າງສາຂາວຽງຈັນ ວຽງຈັນ ແລະ ປາກເຊ. ເປັນຈັ່ງໃດຕ້ອງໄປຕິດຕາມກັນເລີຍ. ໂຊກດີ. ກາລິນາ ສະບາຍດີ. ການລຸກການເດີນການນຳໃຫ້ ຂ້ອຍບໍ່ຈັກວ່າຄົນລາວແມ່ຍິງຊິເກັ່ງປານນີ້ນະ. ໂອເຄ ເອົາຕົວກິນເດ້ ເອົາຕົວກິນເດ້. ຮອດແລ້ວ ຮອດທາງນີ້ຮຽບຮ້ອຍ. ເບິ່ງມາ ຄວາມສວຍງາມຂອງສະຖານທີ່ທຳມະຊາດ ຄວາມສຸກທີ່ຫາບໍ່ໄດ້. ຂ້າພະເຈົ້າ ຂໍຕາງໜ້າສະຫະພັນແມ່ຍິງລັດວິສາຫະກິດການບິນລາວ ຂໍສະແດງຄວາມຂອບອົກຂອບໃຈມາຍັງຜູ້ອຸປະຖຳຫຼັກ ເຊັ່ນ ລັດວິສາຫະກິດການບິນລາວ, ບໍລິສັດຊຽງເຟິງ, ບໍລິສັດດາວກາເຟ, ບໍລິສັດເບຍລາວ, ບໍລິສັດນະພາແອເຊີວິສ. ຂໍຂອບໃຈສະຫະພັນແມ່ຍິງທີ່ໃຫ້ການສະໜັບສະໜູນໃນການເຄື່ອນໄຫວຂອງພະນັກງານເພດຍິງຂອງການບິນລາວເຮົາ ແລະ ສາຂາປາກເຊ ທີ່ໃຫ້ຄວາມຮ່ວມມືໃນການເຄື່ອນໄຫວໃນຄັ້ງນີ້. ເຊິ່ງພວກເຮົາທຸກຄົນທີ່ໄດ້ມາເຄື່ອນໄຫວໃນຄັ້ງນີ້ກໍມີຄວາມຈິດໃຈສາມັກຄີກັບອ້າຍນ້ອງສາຂາປາກເຊເພດຍິງ. ຮູ້ສຶກວ່າດີໃຈທີ່ໄດ້ມາຮ່ວມກິດຈະກຳໃນຄັ້ງນີ້. ຢາກໃຫ້ຈັດອີກຄັ້ງໜ້າ. ຂອບໃຈເດີ ສະຫະພັນແມ່ຍິງ ແລະ ການບິນລາວ. ຄະນະກິລາການບິນລາວ ກໍຕ້ອງຂໍຂອບໃຈທາງໂຮງແຮມຈຳປາສັກແລນ ທີ່ສະໜັບສະໜູນທີ່ພັກໃຫ້ແກ່ຄະນະກິລາການບິນລາວຂອງພວກເຮົາ. ຂອບໃຈ.